ບຸນກຸສົນທີ່ບ່າວນ້ອງເຮັດມາຕັ້ງອະດີດຕະຊາດ ໃຫ້ແມ່ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງເດີເນາະ. ບຸນຮັກສາເທວະດາຄຸ້ມຄອງ ຄືບ່າວນ້ອງໄດ້ສັ່ງແຕ່ມື້ກ່ອນນັ້ນນະ ລົງມື້ລົງວັນ ບໍ່ໄດ້ມາຕອນເພິ່ນມາສົ່ງ ກໍລົງມື້ລົງວັນແດ່ ເຮົາກໍແສນ 3,535,000 ເພິ່ນຫຼຸດໃຫ້ 35,000 ກີບນະ ພີ່ນ້ອງ. ເປັນສະພານບຸນໃຫ້ເພິ່ນແຕ່ລະເທື່ອ ເພິ່ນກໍບໍ່ໄດ້ແລ້ງນ້ຳໃຈເດີ ພີ່ນ້ອງ ບໍ່ໄດ້ແລ້ງນ້ຳໃຈ ເພິ່ນກໍໃຫ້ບ່າວນົງຕະຫຼອດເນາະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ແລະ ສະຫວັດດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກໍມາຢູ່ທີ່ວັດດອນຊາດ ເມືອງຈຳພອນເດີພໍ່ແມ່ພີ່ນ້ອງ. ພໍດີບ່າວນົງຫາກໍມາແຕ່ມາຈ່າຍຄ່າເສົາແທ້ງນ້ຳສີ່ເສົາ ພໍ່ແມ່ພີ່ນ້ອງເນາະ. ມື້ນີ້ມາເປັນສະພານບຸນໃຫ້ແມ່ຄຳແສນ ຢູ່ທີ່ປະເທດອອສເຕຣເລຍ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນແມ່ເພິ່ນທີ່ໄວ້ເນື້ອເຊື່ອໃຈມາໂດຍຕະຫຼອດ. ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງເດີ ເຈົ້າພາບແມ່ເພິ່ນ. ພໍດີບ່າວນົງກະມາແຕ່ເຊົ້າໄດ໋ມື້ນີ້ ພໍ່ແມ່ພີ່ນ້ອງ. ທີ່ຈິງເພິ່ນມາສົ່ງມື້ວັນເສົາ ບ່າວນົງຄິດວ່າສົ່ງມື້ວັນຈັນ ໄປຖາມມື້ວັນຈັນ ລູກນ້ອງເພິ່ນວ່າຊິມາສົ່ງມື້ນີ້. ເຊົ້ານີ້ກໍເລີຍໂທຫາອັນເຈົ້າຂອງຮ້ານເພິ່ນ ບ່າວນົງກໍຫຼົງຄິດວ່າໄປສັ່ງມື້ວັນຈັນ ພໍ່ແມ່ພີ່ນ້ອງ ຄິດວ່າໄປສັ່ງມື້ວັນຈັນ ບັດສຸດທ້າຍເຈົ້າຂອງໄປສັ່ງມື້ວັນເສົາ ພໍດີຄົບທິດໜຶ່ງເຂົາກໍມາສົ່ງ ເຂົາເຈົ້າຫຼໍ່ໃໝ່ເຮັດໃໝ່ເດ້ ມັນກໍເລີຍແຂງ ເພາະວ່າເສົານີ້ເຮົາເຮັດເປັນເສົາໂດຍສະເພາະນະ ພໍ່ແມ່ພີ່ນ້ອງ ມັນກໍເລີຍຕ້ອງໃຊ້ເວລາອາທິດໜຶ່ງ. ເມື່ອກີ້ນີ້ກໍໄປຈ່າຍຄ່າເສົາ ຈັ່ງໃດກໍຂໍໂທດຂໍອະໄພທີ່ບໍ່ໄດ້ຖ່າຍຊ່ວງຈ່າຍຄ່າເສົາໃຫ້ພີ່ນ້ອງ. ບ່າວນົງກໍບໍ່ໄດ້ຖືເງິນສົດໂອນໃຫ້ເພິ່ນນະ ເພາະວ່າເງິນເປັນຈຳນວນຫຼາຍ ບ່າວນົງກໍບໍ່ຄ່ອຍໄດ້ພົກເງິນສົດຫຼາຍໃຫ້ພີ່ນ້ອງ. ສ່ວນຫຼາຍກໍມີແຕ່ໂອນໃຫ້ເພິ່ນ ໂອນໃຫ້ເພິ່ນເປັນຈຳນວນເງິນ 3,500,000 ໃຫ້ພີ່ນ້ອງ. ເພິ່ນຫຼຸດໃຫ້ 35,000 ກີບ ເພິ່ນຫຼຸດໃຫ້ ປົກກະຕິ 3,535,000 ກີບເນາະ ເພິ່ນກໍຫຼຸດໃຫ້ພີ່ນ້ອງ ເພາະວ່າກໍຖືວ່າເພິ່ນກໍເຫັນຮູ້ຈັກບ່າວນົງໃນການໄປຊື້ ໄປໃຊ້ບໍລິການເພິ່ນນັ້ນແຫຼະ ຕັ້ງແຕ່ເສົາເກົ້າເສົານັ້ນແຫຼະພີ່ນ້ອງ ເພິ່ນກໍໄດ້ຫຼຸດໃຫ້ນະ. ເພິ່ນກໍຮູ້ວ່າເຮົາເຮັດນຳວັດນຳວານັ້ນແຫຼະເນາະ. ພໍດີເສົາກໍເພິ່ນມາສົ່ງແລ້ວເນາະ ສີ່ເສົາ 4 ແມັດ 50 ພໍ່ແມ່ພີ່ນ້ອງ 4 ແມັດ 50 ເພື່ອຝັງອີກ 50 ຖ້າບໍ່ຝັງມັນຢ້ານບໍ່ຢູ່ໃຫ້ພີ່ນ້ອງ ເພາະວ່ານ້ຳໜັກຂອງແທ້ງນ້ຳມັນ 1,000 ລິດ ແຕ່ເພິ່ນກໍບໍ່ໄດ້ເປີດຂຶ້ນຫຼາຍປານນັ້ນດອກ. ຍາມມີບຸນເພິ່ນກໍຊິເປີດ 1,000 ລິດແນ່ນອນ ພໍບໍ່ມີບຸນເພິ່ນກໍຈົ່ງໄວ້ໜ້ອຍໜຶ່ງ ບໍ່ໃຫ້ມັນເບົາເກີນໄປ ດຽວລົມມາມັນຊິພັດເນາະ ພີ່ນ້ອງ. ກະເພິ່ນວ່າເພິ່ນຈະເລີ່ມເຮັດໃນຊ່ວງເຂົ້າພັນສາ ຫຼື ກ່ອນເຂົ້າພັນສາ ປະມານນີ້ພີ່ນ້ອງ. ເພາະວ່າຊ່ວງນີ້ຕ່າງຄົນກໍຕ່າງໄປໄຮ່ໄປນາ ເຮັດນາເຮັດກ້າ ເຜົານາເຜົາສວນ ເຜົານາເຜົາສວນພີ່ນ້ອງ. ຊ່ວງນີ້ມັນຊ່ວງເຮັດນາແດ່ ກໍຊິບໍ່ມີຜູ້ໃດວ່າງເນາະ. ກໍຫຼັງຈາກເຮັດນາແລ້ວ ດຳນາແລ້ວ ກໍຊິພາລະທາງຂອງຊາວບ້ານເພິ່ນກໍຊິບໍ່ມີຫຼາຍ ກໍຊິລົງໃສ່ວັດບາດນີ້ເນາະ. ເພາະວ່າຊ່ວງນີ້ມັນຍາມເຮັດນາ ມີແຕ່ຜູ້ຢາກເຮັດນາ ຝົນກໍບໍ່ຄ່ອຍຕົກ ບາງຄົນກໍຕ້ອງໄດ້ດູດນ້ຳຂຶ້ນຈາກສະເພື່ອດຳ ພໍ່ແມ່ພີ່ນ້ອງ. ແຖວເຂດນີ້ອັນຕະລາຍ ແຖວເຂດນີ້ຝົນບໍ່ຄ່ອຍມີ ພໍ່ແມ່ພີ່ນ້ອງ. ນີ້ແຫຼະ ຂະໜາດຢູ່ວັດນີ້ ເຈາະນ້ຳກໍຍັງບໍ່ຄ່ອຍມີນ້ຳ ພໍ່ແມ່ພີ່ນ້ອງເອີຍເນາະ. ບ່າວນົງເວົ້າຄ່ອຍແດ່ເດີ ພໍ່ແມ່ພີ່ນ້ອງ ບໍ່ຄ່ອຍໄດ້ເວົ້າດັງ ຄືຊິໄດ້ຍິນຢູ່ບໍ່ນໍເນາະ. ບ່າວນົງເວົ້າຄ່ອຍໆ ພໍດີບ່າວນ້ອງກະ ມື້ໜ້າມື້ໃນບ່າວນ້ອງອາດຈະຊື້ໄມມາແຫຼະ ພໍ່ແມ່ພີ່ນ້ອງ. ເວົ້າຄ່ອຍໆ ຄືວ່າມ່ວນດີ ເວົ້າດັງຄືຄົນຂີ້ເຫຼົ້າເນາະ. ພໍດີໃຫ້ເອື້ອຍເພິ່ນໄປກຸງເທບ ເອື້ອຍເພິ່ນໄປກຸງເທບ ແລ້ວຝາກເພິ່ນຊື້ໄມໃຫ້. ຖ້າເງິນຢູທູບໂຕນີ້ອອກແລ້ວ ພໍ່ແມ່ພີ່ນ້ອງ ຖ້າເງິນຢູທູບເດືອນພຶດສະພາອອກເນາະ ກໍຊິໄດ້ຄ່າໄມພໍດີ. ໂອ້ຍ ບ່າວນ້ອງກໍມີແຕ່ແນວຍັງບໍ່ມີຫຍັງທີ່ຄົບສົມບູນ ພໍ່ແມ່ພີ່ນ້ອງ. ຄິດວ່າຖ້າໄມມານີ້ ສຽງມັນກໍໜ້າຈະຊັດຈະແจ๋ວ ເວົ້າຄ່ອຍໆກໍໄດ້ຍິນ. ອັນນີ້ຕ້ອງເວົ້າແຮງໆ ຈົນຄົນອື່ນຕົກອົກຕົກໃຈເນາະ. ດຽວຊິພາໄປເບິ່ງເສົາ ພໍ່ແມ່ພີ່ນ້ອງ ໄປ ພາໄປເບິ່ງເສົາເດີ ພໍ່ແມ່ພີ່ນ້ອງເນາະ. ເສົາກະນີ້ແຫຼະ ເສົາເພິ່ນ ເພິ່ນມາຕັ້ງໄວ້ຢູ່ພີ້ເລີຍ. ກໍຖືວ່າເປັນການດີ ເພິ່ນມາໄວ້ພີ້ສີ່ເສົາ ຖືວ່າລຽບຮ້ອຍແລ້ວ. ລາຄາເສົາລະ 1,300 ພີ່ນ້ອງ ເພິ່ນເອົານຳເສົາລະ 1,300 ຖ້າວ່າ 5 ແມັດນີ້ 1,800 ເພິ່ນວ່າ. ອັນນີ້ໜ້າບໍ່ໃຫຍ່ ພໍ່ແມ່ພີ່ນ້ອງ ໜ້າ 15 ໄດ້ຢູ່ດອກ ໜ້າ 15 ບໍ່ໄດ້ໜາ ບໍ່ໄດ້ນ້ອຍ ບໍ່ໄດ້ບາງປານໃດ ພໍດີງາມ ພໍ່ແມ່ພີ່ນ້ອງ. ກໍຖືວ່າໃຊ້ງານໄດ້ແລ້ວສ່ຳນີ້ເດີ ພໍ່ແມ່ພີ່ນ້ອງເອີຍ. ເອົ້າ ເຈົ້າພາບເພິ່ນກໍຊິກໍ່ມັນຫັ້ນ ແມ່ເພິ່ນກໍຢາກໃຫ້ ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເພິ່ນເຫັນອັນນີ້ແຫຼະ ໜຶ່ງ ສອງ ສາມ ຖ້າໂຍກມັນກວ້າງແມ່ນເນາະ ໂຍກມັນໜ້າຈະກວ້າງ 4 ແມັດ ພໍດີ 4 ແມັດ 5 4 ແມັດ 50 4 ແມັດ 50 ເນາະ. ຖືວ່າໜ້າ 15 ເດີພີ່ນ້ອງ ໜ້າ 15 ໃຫຍ່ ຖືວ່າສູງຢູ່ເດ້ພີ່ນ້ອງ. ເມື່ອເພິ່ນຝັງກໍປະມານພີ້ແຫຼະ ພີ້ ຝັງພີ້ ເພິ່ນກໍເຈາະຮູພ້ອມພີ່ນ້ອງ ເຈາະຮູເພື່ອເຮັດຄານມັນເດ້ ເພິ່ນຊິຕ້ອງເຮັດຄານເດ້ ເພິ່ນເຈາະຮູໃຫ້ຄັກແນ່. ເຮົາຊິເອົາເຫຼັກສອດເຂົ້ານີ້ ແລ້ວກໍຕີຄານເລີຍພີ່ນ້ອງ. ຖືວ່າເພິ່ນເຮັດຄັກຢູ່ນະ. ນີ້ແຫຼະພີ່ນ້ອງ ຈັ່ງໃດກະຖືວ່າໄດ້ແລ້ວ ເສົາແທງນ້ຳ ເພິ່ນຊິລົງມືເຮັດມື້ໃດກໍຈັ່ງວ່າອີກ ຖ້າເບິ່ງຕອນຕໍ່ໄປພີ່ນ້ອງ. ແຕ່ຊ່ວງນີ້ເພິ່ນກະຄືເຫັນຫັ້ນແຫຼະ ລົງໄຮ່ລົງນາ ລົງກ້າລົງສວນໄປພີ່ນ້ອງ. ຄືນນີ້ຝົນຄືຊິຕົກແຮງ ແຕ່ກໍຍັງບໍ່ຕົກ. ປີນີ້ໃຜກໍວ່າແລ້ງພີ່ນ້ອງ ຝົນຟ້າແລ້ງ ແປດສອງຫົນ ຝົນບໍ່ເປັນໃຈພີ່ນ້ອງເອີຍ. ເອົ້າ ຈັ່ງໃດກໍແລ້ວແຕ່ ຂອບມົກຂອບໃຈ ຂອບພະຄຸນແມ່ຄຳແສນ ຈັນທະບັນດິດເດີ ທີ່ໄວ້ເນື້ອເຊື່ອໃຈບ່າວນົງໃຫ້ເປັນສະພານບຸນ. ບ່າວນົງກໍບໍ່ມີຫຍັງຕອບແທນບຸນຄຸນ. ຂໍບຸນກຸສົນທີ່ບ່າວນົງເຮັດມາຕັ້ງອະດີດຕະຊາດ ໃຫ້ແມ່ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງເດີເນາະ. ບຸນຮັກສາເທວະດາຄຸ້ມຄອງ ຄືບ່າວນົງກໍສັ່ງແຕ່ມື້ກ່ອນນີ້ແຫຼະ ລົງມື້ລົງວັນ ບໍ່ໄດ້ມາຕອນເພິ່ນມາສົ່ງ ກໍລົງມື້ລົງວັນແດ່. ເຮົາກໍມີແຕ່ ຊ່ວງນີ້ບ່າວນົງກໍຊິໄດ້ເດີນທາງໄປໄກໄດ້ແດ່ ເພາະວ່າເຖົ້າແມ່ເພິ່ນກໍມາຢູ່ກັບພໍ່ແລ້ວເນາະ. ກໍຖືວ່າສະບາຍອົກສະບາຍໃຈທັງສອງ ທັງບ່າວນົງແດ່ ທັງພໍ່ບ່າວນົງແດ່ ກໍສຸຂະພາບເພິ່ນ ສຸຂະພາບຈິດ ສຸຂະພາບກາຍເພິ່ນກໍດີຂຶ້ນຫຼາຍ ກໍຄືວ່າເນາະ. ເອົ້າ ມື້ນີ້ກໍຖືວ່າມາຖ່າຍໃຫ້ເບິ່ງແລ້ວພີ່ນ້ອງ ເຈົ້າພາບເພິ່ນກໍຄືຊິເຫັນແລ້ວເນາະ. ແດດແຮງເດ້ພີ່ນ້ອງເອີຍ ປາດ ປະເທດລາວນີ້ແຫຼະ ບໍ່ຢາກຈະເວົ້າຄວາມແດດ. ຈັກປະເທດລາວ ຈັກປະເທດອື່ນກໍຊິແດດຄືກັນແຫຼະເນາະ ບໍ່ຕ່າງຫຍັງດອກ. ພໍດີ ອັນນີ້ເທົ່າໃດ ເສົາລະ 1,300 ເພິ່ນວ່າ ອັນນີ້ກໍ 4,000 4,000 4,600 4600 4600 ໄດ້ເທົ່າໃດບາດນີ້? 4600 4900 4900 4900 ໄດ້ 4900 2000 2100 ເປັນເງິນລາວເພິ່ນວ່າ 3,500,000 3,500,035 ເພິ່ນຫຼຸດໃຫ້ 35,000 ກີບນະ ພີ່ນ້ອງ 3,500,000 3,500,000 ຫັ້ນແຫຼະເນາະ ທັງເບິດສີ່ເສົາ ກໍຖືວ່າໄດ້ດີຢູ່ໃຫ້ພີ່ນ້ອງ. ເອົ້າ ຈັ່ງໃດກໍຂອບມຸກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເດີທີ່ຮັບຊົມເນາະ. ບ່າວນົງຮ້ອນແຮງແລ້ວ ບໍ່ໄຫວ ແດດມິ່ງໆເລີຍບັດ. ໂອ້ໂຕ ພິລຶກວ່າແດດ. ຕົວນີ້ເພິ່ນກໍຊິມາເຮັດຄານນີ້ແຫຼະພໍ່ແມ່ພີ່ນ້ອງ ເຮັດຄານມັນ ເຮັດຂໍ້ສອງມັນ ເພື່ອຊິໄດ້ຮັບນ້ຳໜັກໄດ້ ກໍຊິໄດ້ຢູ່ດອກຕິເນາະ ກໍຖືວ່າໜາຢູ່ນີ້ເດ້ແມ່ພີ່ນ້ອງ. ທີ່ວ່າເຮົາສັ່ງເຮັດພິເສດນະ ຄືແບບນີ້ແຫຼະ. ປົກກະຕິເສົາທົ່ວໄປນະ ມັນບໍ່ໄດ້ມີແບບນີ້ແມ່ພີ່ນ້ອງ ມັນຈະເປັນອັນນັ້ນເລີຍ ເປັນເຫຼັກຊີ້ຂຶ້ນເລີຍຫັ້ນນະ. ແຕ່ວ່າທາງໃນນະມີເຫຼັກຢູ່ ແຕ່ວ່າບ່ອນນີ້ນະພິເສດ ກໍຄືຕ້ອງມີອັນນີ້ ນີ້ເພິ່ນຕ້ອງມີຮູນະ ເພາະວ່າເພິ່ນຊິເອົາໄມ້ທາບສອງຂ້າງ ທາບສອງຂ້າງ ສີ່ຫຼ່ຽມທາບຂຶ້ນມາ ແລ້ວກໍທາບໄປພຸ້ນນະ ເພິ່ນເປັນເນາະ ເພິ່ນວ່າ ເພິ່ນກະເຄີຍເຮັດຫັ້ນນະ ບ່າວນົງກໍເລີຍວ່າ ເອີ ເຮັດແບບນີ້ແຫຼະ ເອົາໄມ້ທາບໃສ່ສອງເສົາ ຕົວນີ້ກໍຫາເສົານັ້ນ. ເອົ້າ ໄປພີ່ນ້ອງ ຈັ່ງວ່າກັນ ດຽວຊ່າງເພິ່ນກໍເຮັດເອງໄດ້ຢູ່ດອກ ແຕ່ວ່າກໍສັ່ງຖືກຕາມຈຳນວນທີ່ເພິ່ນບອກ ແບບທີ່ເພິ່ນບອກແລ້ວ. ບາດນີ້ກໍຖືວ່າຍາວເດ້ພີ່ນ້ອງ ຜູ້ເບິ່ງບັກຍາວໆ ໂອ້ ເກືອບ 5 ແມັດພຸ້ນບໍ່ຈັກ 4 ແມັດ. ບ່າວນົງກໍວ່າສູງອີ່ຫຼີແລ້ວ 4 ແມັດ ໂອ້ ສູງເຕີບເດ້ພີ່ນ້ອງ. ເອີ ພຸ້ນແລ້ວ ພຸ້ນ ກໍຊິເກືອບເຄິ່ງໜຶ່ງຂອງຕົ້ນໄມ້ນີ້ແຫຼະ ສູງເດ້ພີ່ນ້ອງ ບໍ່ແມ່ນບໍ່ສູງ ສູງຫຼາຍກໍນ້ຳແຮ່ງໄຫຼດີແຫຼະ ໄຫຼໂຈກໆ ຄວາມດັນມັນເດ້. ເອົ້າ ໄປພີ່ນ້ອງ ຈັ່ງວ່າກັນໃໝ່. ຫ້ອງນ້ຳຫ້ອງໃນເພິ່ນກໍມີຮຽບຮ້ອຍແລ້ວ ບໍ່ມີແຕ່ນ້ຳ ນີ້ແຫຼະ ຂາດແຕ່ນ້ຳ. ແລ້ວບາດນີ້ ໂຕນີ້ເພິ່ນກໍຊິແປງຕອນອັນນັ້ນເດີໃຫ້ພີ່ນ້ອງ ແປງຕອນເຂົ້າພັນສາ ເພິ່ນຊິໃສ່ໄດຕອນເຂົ້າພັນສານັ້ນແຫຼະ ເພິ່ນຊິໃສ່ຮຽບຮ້ອຍແລ້ວ ເພິ່ນຊິຖວາຍໃນມື້ນັ້ນເລີຍ. ໂຕນີ້ເພິ່ນໃສ່ຂອງເກົ່າໄປກ່ອນ ມື້ເຂົ້າພັນສານະ ເພິ່ນຊິຕິດຕັ້ງໃຫ້ ຕິດຕັ້ງແລ້ວບັດນີ້ກະເພິ່ນຈະຖວາຍມື້ນັ້ນເລີຍ. ເອົາ ໃຫ້ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ. ມື້ນີ້ບ່າວນົງກະມານີ້ແຫຼະ ມາໂດຍສະເພາະເລີຍ. ຕອນນີ້ກະເວລາ 9 ໂມງພໍດີ. ໂຕ ຮ້ອນອີ່ຫຼີພີ່ນ້ອງ ຂະຍະຍາມຝົນໄດ໋ນີ້ເດ້ ຮ້ອນຄັກຮ້ອນແນ່. ພຸ້ນ ເສົາເພິ່ນກະເຕັມເລີຍພີ່ນ້ອງເນາະ. ເອົ້າ ບ່າວນົງກະຊິນັ່ງຂອບມົກຂອບໃຈຂອບພະຄຸນເພິ່ນອີກເທື່ອນະ. ນີ້ ເອີ ບ່າວນົງຢາກມາແຈ້ງອັນນີ້ນຳໃຫ້ພີ່ນ້ອງ ນີ້ ນີ້ໃຫ້ພີ່ນ້ອງ. ພໍດີວານນີ້ບ່າວນົງກໍໄດ້ໄປໃສ່ອັນນີ້ແຫຼະ ທະບຽນລົດໃຫ້ພີ່ນ້ອງ ປ້າຍລົດ ພາສາລາວວ່າປ້າຍລົດ. ພຸ້ນ ບ່າວນົງໄປສະຫວັນນະເຂດວານນີ້ ເບິດມື້ເລີຍ ໄປພີ່ນ້ອງເອີຍ. ໄປຮອດພຸ້ນ ຊ່ວງເຊົ້າໄປທຸລະກັບບ່າວບາງ ປະມານ 10 ໂມງເຊົ້າ ໄປເດີນທາງຮອດພຸ້ນສະຫວັນນະເຂດຊົ່ວໂມງກວ່າ 11 ໂມງກວ່າໆກໍຮອດເລີຍພີ່ນ້ອງ. ກໍເລີຍໄປຕິດໃສ່ປ້າຍທະບຽນ ມັນຈັ່ງອຸ່ນໃຈ ໄປໃສກໍໄດ້ ໄປພີ່ນ້ອງ ອຸ່ນໃຈຈັ່ງໃດ ຕຳຫຼວດຕຳລາເພິ່ນເຫັນກະຊິບໍ່ມີບັນຫາ. ເນາະ. ຍັງວ່າທະບຽນລົດຢູ່ລາວນີ້ອອກຊ້າເຕີບນະພີ່ນ້ອງ ເກືອບ 5 ເດືອນຈັ່ງໄດ້ ຖືວ່າຊ້າ ໃຜກໍວ່າຊ້າ. ລົດເຮົາພັດຢູ່ບ້ານນອກ ຂີ່ 5 ເດືອນມັນກໍເກົ່າເບິດແລ້ວພີ່ນ້ອງ ລົດຈົນຊິເກົ່າເບິດແລ້ວ. ທະບຽນເຮົາກໍຊິມາ ບັດລົດໃນເມືອງເພິ່ນກໍຄືວ່າໄວແທ້ ຄືຍັງໃໝ່ ບໍ່ແມ່ນໄວ ຄືວ່າໃໝ່ ຍັງໃໝ່ໄດ໋ ຢູ່ໃນເມືອງເຫັນເຂົາເຈົ້າ ປະມານ 4 ເດືອນກວ່າເນາະ 4 ເດືອນກວ່າໆ. ອັນນີ້ໜ້າຈະມາຊ່ວງທ້າຍເດືອນພຶດສະພາ ແຕ່ບ່າວນົງບໍ່ມີເວລາ ກໍເລີຍມາເອົາເດືອນນີ້ແຫຼະພີ່ນ້ອງນະ. ບໍ່ແພງເດ້ ປະມານ 150 ບາດ ບໍ່ແມ່ນ 200 ປະມານນີ້ 200 ຫຼື 300 ນີ້ 200 120,000 ກີບແຫຼະພີ່ນ້ອງ. ຄ່ານ້ຳໝົກນ້ຳມັນກໍອີກ 100,000 ພໍດີເປັນ 300,000 200,000 ເນາະ 220,000 ພໍດີ ນ້ຳມັນ 100,000 ໄປກັບ. ນີ້ແຫຼະ ວານນີ້ບ່າວນົງກໍບໍ່ໄດ້ຮອດຄລິບ ບໍ່ໄດ້ໄປຖ່າຍໃສ ຍ້ອນໄປເອົາອັນນີ້ແຫຼະ. ບາດນີ້ກໍຊິສະບາຍໃຈຂຶ້ນ ໄປໄກມາໄກກໍສະບາຍບາດ ຫາຍຫ່ວງ. ຄຸນຕຳຫຼວດກໍຫາຍຫ່ວງ ຄົນຂັບກໍຫາຍຫ່ວງ. ເອົາ ເປັນຈັ່ງໃດກໍຂອບມົກຂອບໃຈ ຂອບພະຄຸນແມ່ເພິ່ນເດີ ທີ່ໃຫ້ບ່າວນົງເປັນສະພານບຸນໃຫ້ອີກເທື່ອໜຶ່ງເນາະ. ກໍຊິໄດ້ເປັນສະພານບຸນໃຫ້ເພິ່ນຕະຫຼອດໄດ້ເລີຍ ເພິ່ນກໍຊັບພອດບ່າວນົງຕະຫຼອດນະ ບໍ່ວ່າຈະເລື່ອງຍານພາຫະນະ ເພິ່ນກໍໃຫ້ເຕີມນ້ຳມັນຕາມສະດວກເນາະ ໃຫ້ພີ່ນ້ອງ ເພິ່ນບໍ່ໃຫ້ຂາດເຂີນຈັກຢ່າງ ໃຫ້ພີ່ນ້ອງ. ການໄປການມາເພິ່ນກໍໃຫ້ຄວາມອຳນວຍສະດວກເດີ ໃຫ້ພີ່ນ້ອງ. ແມ່ຄຳແສນເພິ່ນກໍຖືວ່າສ່ຳອີກແມ່ຜູ້ໜຶ່ງ ໃຫ້ພີ່ນ້ອງ ເພິ່ນກໍ ໂອ້ຍ ດູແລສິ່ງທີ່ບ່າວນົງຂາດເຂີນ ອັນໃດທີ່ບ່າວນົງຂາດເຂີນ ເພິ່ນກໍວ່າສາມາດບອກໄດ້ ອັນໃດທີ່ແມ່ຊ່ອຍໄດ້ກໍຊ່ອຍ ອັນໃດທີ່ແມ່ຊ່ອຍບໍ່ໄດ້ ແມ່ກໍຈັ່ງວ່າເທື່ອໜຶ່ງ ເພິ່ນກໍວ່າຊັ້ນ ພີ່ນ້ອງ. ເປັນສະພານບຸນໃຫ້ເພິ່ນແຕ່ລະເທື່ອ ເພິ່ນກໍບໍ່ໄດ້ແລ້ງນ້ຳໃຈເດີ ພີ່ນ້ອງ ບໍ່ໄດ້ແລ້ງນ້ຳໃຈ ເພິ່ນກໍໃຫ້ບ່າວນົງຕະຫຼອດເນາະ ເທື່ອລະລ້ານສອງລ້ານ ກໍແລ້ວແຕ່ງານໜັກງານເບົາເນາະ. ຈະໄດ້ວ່າ ໂອ້ຍ ມີແຕ່ແມ່ເພິ່ນໃຊ້ງານ ບໍ່ໄດ້ມີອີ່ຫຍັງຕອບແທນ ເພິ່ນໃຫ້ຕະຫຼອດເດີ ພີ່ນ້ອງ. ແຕ່ບ່າວນົງກະບໍ່ໄດ້ບອກອອກສື່ ພີ່ນ້ອງເນາະ. ເອົ້າ ຈະໄດ້ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ພີ່ນ້ອງ ທີ່ຮັບຊົມເປັນກຳລັງໃຈໃຫ້ມາໂດຍຕະຫຼອດ.